ພີ່ນ້ອງ, ມື້ນີ້ຂ້ອຍຊິມາເຮັດເຂົ້າຜັດຈ້າ. ດຽວເຮັດເຂົ້າຜັດໃສ່ກຸ້ງອີກແລ້ວ. ດຽວຊິມາແກະກຸ້ງກ່ອນພີ່ນ້ອງ. ມື້ຄືນນີ້ວ່າເຮັດໄປໂພດ ເຮັດແລ້ວບໍ່ໄດ້ໄປຊ້ຳພີ່ນ້ອງ ກໍເລີຍມາລໍຢູ່ສານ. ຊິເຮັດເຂົ້າຜັດ ໝໍ້ກໍຫາກະລ້າງ. ນີ້ພີ່ນ້ອງ ເຮັດໄປແລ້ວລຽບຮ້ອຍ ແຕ່ບໍ່ໄດ້ໄປ. ໂອ້ ມາແກະກຸ້ງກ່ອນສາຍນະພີ່ນ້ອງເອີຍ. ວ່າຈະເຮັດຫຼາຍມື້ແລ້ວບໍ່ໄດ້ເຮັດ. ຄືນນີ້ບໍ່ມີຄູ່ໄປ ກໍເລີຍບໍ່ໄດ້ໄປລອຍກະທົງກໍໄດ້. ເຮັດໄປແລ້ວລຽບຮ້ອຍນະ ແຕ່ບໍ່ໄດ້ໄປ. ມື້ນີ້ຄຶດຢາກເຂົ້າຜັດອີກ ກໍເລີຍເຮັດເຂົ້າຜັດ. ມີ FC ຄອມເມັນມາວ່າ ເຮີສາວໆນະ ເຮັດອາຫານໄທຫຼາຍໆ ມັນມີຫຼາຍອາຫານຫຼາຍແບບ ແຕ່ສາວໆນະບໍ່ຖະໜັດເລື່ອງແບບວ່າພວກເຮັດອາຫານໄທແບບໃສ່ກະທົງກະທິ ໃສ່ອີ່ຫຍັງແບບນີ້ຫັ້ນນະ ແກງຂຽວວົງຂຽວຫວານ ສາວໆກໍຍັງບໍ່ເຄີຍເຮັດ. ດຽວຊິຝຶກໄວ້ເພື່ອໄດ້ເປັນສະໃພ້ໄທ. ເສັດແລ້ວ. 13 ໂຕ. ສີສັນ. ເກັບເຄື່ອງເກັບຂອງໃຫ້ມັນຮຽບຮ້ອຍກ່ອນ. ບາງຄົນກໍວ່າ ເຮີ້ຍ ສາວໆນະ ປ່ຽນມຸມແດ່ວ່າຊັ້ນ ມັນບໍ່ມີເວລາພີ່ນ້ອງ ມີແຕ່ຖ່າຍຢູ່ຫ້ອງ. ຂຽງຂ້ອຍຢູ່ໃສ? ຊີມກ່ອນ. ມາລົງມືກັນເລີຍບັດນີ້ພີ່ນ້ອງ. ເຊັດກະທະຫັ້ນ. ເສື້ອສັກສາມໜ່ວຍພີ່ນ້ອງ. ມາຕັກເຂົ້າເສີບເລີຍ ຕັກເຂົ້າເສີບເລີຍພີ່ນ້ອງ. ເບິດບໍ່ເນາະ ບໍ່ເບິດກໍຕ້ອງໄດ້ເບິດລະພີ່ນ້ອງ. ເລບໍ່ໄດ້ກໍຕ້ອງເລ ຊ່າງວ່າຊິເລໄດ້ບໍ່. ກະລົ້ນກະຊິບໍ່ໄດ້ພີ່ນ້ອງເອີຍ. ເຮັດເຂົ້າຜັດໄວໆ ໃຫ້ລະບາດເຈົ້າຂອງເດີ. ນ້ຳຕານນະຮະພີ່ນ້ອງ ແປ້ງນົວ ອູມາມິ. ເຊີນ້ຳປາບາດນີ້. ໂອ້ ຈະມາເຄັມເນາະ. ບໍ່ມີຊອດຝາຂຽວຝາດຳ ເຮົາກໍຊິໃສ່ແມັກກີ້. ເທນ້ຳພີ່ນ້ອງ ຢ່າມັນ. ກະຊິເຮັດຫຼາຍຂະໜາດນີ້ ຄືບໍ່ເຮັດໃສ່ໝໍ້ໃຫຍ່ພີ່ນ້ອງ. ຄືຈັ່ງສົ່ງສີຂາວເກາະຫຼອດແທ້. ຕ້ອງເຕີມນ້ຳປາ. ແລ້ວກໍນ້ຳຕານ. ລິມິເຕັດ. ຕັກເອົາ ພໍ ບໍ່ໄດ້ເສີບເຫຼືອຫຼາຍເທື່ອ ເຮັດພໍໄດ້ກິນນະ. ໄປ ບັດນີ້ພີ່ນ້ອງໄປກິນເລີຍ. ຊອດນີ້ກໍຊອດນີ້ນະ. ມາເດີພີ່ນ້ອງ ກິນເຂົ້າເຊົ້າ. ເຂົ້າຫຼົ່ນຈົນນີ້ໄດ້ພີ່ນ້ອງ. ຮ້ອນໆ. ໄອໂທນໆເລີຍ ກຳລັງຮ້ອນໆ. ໄອໂທນໆເລີຍ. ກິນບໍ່ເບິດຊະພີ່ນ້ອງ. ຄລິບນີ້ກໍຊິຂໍຈົບພຽງສ່ຳນີ້ເດີພີ່ນ້ອງ. ສາວສາຂໍໂຕໄປວຽກກ່ອນ. ຄລິບໜ້າເຈີກັນໃໝ່ເດີພີ່ນ້ອງ. ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວສາເດີ.